ໄດ້ເປີດຢ່າງເປັນທາງການ ແລະ ຈັດຂຶ້ນຢ່າງຍິ່ງໃຫຍ່ ສຳລັບງານນະມັດສະການຜາສາດຫີນວັດພູຈຳປາສັກ ປະຈຳປີ 2026. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບການຈັດງານຍິ່ງໃຫຍ່ຢູ່ທາງພາກໃຕ້ຂອງລາວ ກໍຄືງານນະມັດສະການຜາສາດຫີນວັດພູຈຳປາສັກ ປະຈຳປີ 2026 ເຊິ່ງວ່າຕອນນີ້ໄດ້ເປີດຢ່າງເປັນທາງການ. ທ່ານໃດທີ່ວ່າສະດວກ ຫຼືວ່າຢູ່ໄກ ສາມາດທີ່ຈະເດີນທາງເຂົ້າໄປທ່ຽວຊົມໄດ້. ເນື້ອໃນຂອງຂ່າວໄດ້ມາຈາກແຟນເພຈໂທລະໂຄ່ງ. ງານນະມັດສະການຜາສາດຫີນວັດພູຈຳປາສັກ ປະຈຳປີ 2026 ໄດ້ຈັດຂຶ້ນໃນລະຫວ່າງວັນທີ 31 ມັງກອນ ຫາວັນທີ 2 ກຸມພາ 2026. ມື້ເປີດງານບຸນຢ່າງເປັນທາງການ ຈັດຂຶ້ນໃນຕອນຄ່ຳຂອງວັນທີ 31 ມັງກອນ 2026 ຢູ່ທີ່ເດີ່ນສະຖານບູຮານວັດພູ ໂດຍການເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີຂອງ ສປປ ລາວ ແລະ ທ່ານນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງ ສປປ ລາວ ແລະ ທ່ານປະລິນຍາເອກ ອະລຸນໄຊ ສຸນາລາດ ກຳມະການສູນກາງພັກ, ເລຂາພັກແຂວງປະຈຳແຂວງຈຳປາສັກ, ແຂກພາຍໃນ ແລະ ແຂກຕ່າງປະເທດ ຕະຫຼອດຮອດມວນຊົນຊາວລາວ ແລະ ກະຊາວແຂວງຈຳປາສັກເຂົ້າຮ່ວມ. ໂອກາດກ່າວເປີດງານ, ທ່ານປະລິນຍາເອກ ສຸກສະຫວັນ ວິໄລວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຈຳປາສັກ, ຕາງໜ້າອົງຄະນະພັກ, ອົງການປົກຄອງ ແລະ ປະຊາຊົນລາວບັນດາເຜົ່າທົ່ວແຂວງຈຳປາສັກ ມີຄຳເຫັນວ່າ ງານບຸນນະມັດສະການຜາສາດຫີນວັດພູຈຳປາສັກປະຈຳປີ 2026 ໃນຄັ້ງນີ້ ເຊິ່ງເປັນການຈັດຂຶ້ນທ່າມກາງບັນຍາກາດທີ່ທົ່ວພາກລັດ ແລະ ປວງຊົນລາວບັນດາເຜົ່າພວມເບີກບານມ່ວນຊື່ນ ຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເປັນການສ້າງຂະບວນການຕ້ອນຮັບໃຫ້ແກ່ບັ້ນດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ແລະ ເປັນການສະເຫຼີມສະຫຼອງຄົບຮອບ 25 ປີ ທີ່ສະຖານບູຮານວັດພູຈຳປາສັກໄດ້ຖືກຮັບຮອງເປັນມໍລະດົກໂລກ. ໃນໄລຍະຜ່ານມາ, ພັກ ແລະ ລັດຖະບານກໍຄືແຂວງຈຳປາສັກ ຍາມໃດກໍໄດ້ໃຫ້ຄວາມສຳຄັນ ແລະ ເອົາໃຈໃສ່ຢ່າງຕັ້ງໜ້າໃນການອະນຸລັກ, ປົກປັກຮັກສາ ແລະ ກະເສີມຂະຫຍາຍວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ໂດຍສະເພາະເພື່ອວັດທະນະທຳທາງດ້ານປູຊະນີຍະສະຖານຜາສາດຫີນວັດພູ, ໂດຍມີການຈັດງານສະເຫຼີມສະຫຼອງນະມັດສະການຜາສາດຫີນວັດພູຈຳປາສັກໃນທຸກໆປີ ໃນມື້ 15 ຄ່ຳເດືອນ 3 ເຊິ່ງເປັນສະຖານທີ່ອາລິຍະທຳບູຮານເກົ່າແກ່ ທາງດ້ານປະຫວັດສາດ ແລະ ວັດທະນະທຳຂອງຊາດລາວເຮົາ, ແມ່ນກຸ່ມສະຖານບູຮານທີ່ຖືກຮັບຮູ້ ແລະ ກະມີຊື່ສຽງມາເປັນເວລາຫຼາຍພັນປີ, ເປັນຕົວແທນອັນສຳຄັນທາງດ້ານສະຖາປັດຕະຍະກຳໃນສະໄໝກ່ອນ ແລະ ສະຖານບູຮານວັດພູຈຳປາສັກແຫ່ງນີ້ໄດ້ຖືກສ້າງຂຶ້ນໃນລະຫວ່າງສະຕະວັດທີ 7 ແຫ່ງຄຣິສຕະສັກກະລາດ, ເຊິ່ງໄດ້ມີການສືບຕໍ່ບູລະນະປະຕິສັງຂອນເປັນແຕ່ລະໄລຍະ, ອະນຸລັກຮັກສາໃຫ້ສົມບູນຄົບຖ້ວນ. ເມື່ອກ່ອນສະຖານທີ່ບູຮານແຫ່ງນີ້ແມ່ນເຄີຍຈັດງານບູຊາພະສິວະໃນຄືນພະຈັນເຕັມດວງ ຄືວັນເພັງຂອງເດືອນ 3 ເຊິ່ງເອີ້ນຄືນນັ້ນວ່າສິວະລາຕີ, ເປັນງານບູຊາບວງສວງເທບພະເຈົ້າ. ມາຮອດສະຕະວັດທີ 13 ອິດທິພົນຂອງສາສະໜາພຸດໄດ້ແຜ່ລາມເຂົ້າມາ ແລະ ເຊື່ອມເຂົ້າກັບສາສະໜາຮິນດູ. ສະຖານທີ່ບູຮານແຫ່ງນີ້ຈຶ່ງໄດ້ມີການສ້າງພະພຸດທະຮູບຂຶ້ນມາເພື່ອຮັກສາ ໄປຄວບຄູ່ກັບມີແທ່ນສິວະລິງຄະ ທີ່ເປັນຕົວແທນໃຫ້ແກ່ພະສິວະ ເທບພະເຈົ້າຂອງສາສະໜາຮິນດູ. ການຈັດງານຢູ່ສະຖານບູຮານແຫ່ງນີ້ ແລະ ວັນດຽວກັນນີ້ຈຶ່ງຄ່ອຍໆປັບປ່ຽນມາເປັນວັນບຸນສຳຄັນທາງພຸດທະສາສະໜາ ໂດຍເປັນວັນມາຄະບູຊາ ບຸນນະມັດສະການຜາສາດຫີນວັດພູຈຳປາສັກຈົນຮອດປັດຈຸບັນ. ພ້ອມນີ້ຍ້ອນຄວາມເອົາໃຈໃສ່ຂອງພາກລັດ ແລະ ຄວາມເປັນເຈົ້າການຂອງພໍ່ແມ່ປະຊາຊົນບັນດາເຜົ່າ ໃນການອະນຸລັກປົກປັກຮັກສາ ຈຶ່ງເຮັດໃຫ້ກຸ່ມຜາສາດຫີນວັດພູຖືກຮັບຮອງຈົດເຂົ້າທະບຽນມໍລະດົກໂລກໂດຍອົງການຢູເນສໂກ ໃນວັນທີ 16 ທັນວາ 2001 ເຊິ່ງມາຮອດປັດຈຸບັນກໍເປັນເວລາຄົບຮອບ 25 ປີພໍດີ. ພາຍໃນງານປີນີ້ປະກອບມີຫຼາຍກິດຈະກຳທີ່ໜ້າສົນໃຈ ເປັນຕົ້ນແມ່ນ ກິດຈະກຳທີ 1 ກໍຄືພິທີເປີດທີ່ຍິ່ງໃຫຍ່ຕະການຕາດ້ວຍລະບົບແສງສີສຽງ, ເລົ່າປະຫວັດຄວາມເປັນມາຂອງການກໍ່ສ້າງຜາສາດຫີນວັດພູ, ການສະແດງຮູບພາບປະກອບຕ່າງໆ ໂດຍການນຳໃຊ້ໂດຣນຈຳນວນ 590 ລຳ ແລະ ການຈູດພຸ ຫຼືວ່າດອກໄມ້ໄຟຈຳນວນ 250 ລູກ. ແລະ ກິດຈະກຳທີ 2 ກໍຄືທ່ຽວງານວາງສະແດງຈຳໜ່າຍສິນຄ້າ ແລະ ກິດຈະກຳທີ 3 ກໍຄືຊົມການແຂ່ງຂັນກິລາພື້ນເມືອງ. ກິດຈະກຳທີ 4 ກໍຄືຊົມການສະແດງສິລະປະດົນຕີ. ກິດຈະກຳທີ 5 ຄືຮັບປະທານອາຫານທ້ອງຖິ່ນທີ່ເປັນເອກະລັກພື້ນເມືອງຂອງແຂວງຈຳປາສັກ ກໍຄືຕົ້ມໄກ່ໃສ່ໄຂ່ມົດແດງ ແລະ ກິດຈະກຳທີ 6 ກໍຄືການຮ່ວມປະຊຸມສຳມະນາວິທະຍາສາດ ໃນຫົວຂໍ້ກ່ຽວກັບການເຂົ້າເປັນມໍລະດົກໂລກຂອງວັດພູຈຳປາສັກຄົບຮອບ 25 ປີ ແລະ ກິດຈະກຳທີ 7 ກໍຄື ນະມັດສະການ, ການກາບໄຫວ້ບູຊາພະພຸດທະຮູບ ແລະ ໃນຄ່ຳຄືນຂອງວັນທີ 1 ກຸມພາ 2026 ເຂົ້າຮ່ວມພິທີທາງສາສະໜາ, ຟັງທຳ ແລະກະສູດປະລິດຕະມົງຄຸນຕະຫຼອດຄືນ ແລະກະໃນຕອນເຊົ້າຂອງວັນທີ 2 ກຸມພາ 2026 ເລີ່ມຕັ້ງແຕ່ເວລາ 7 ໂມງ ເຂົ້າຮ່ວມພິທີຕັກບາດຖວາຍສັງຄະທານແດ່ພະສົງຫຼາຍຮ້ອຍອົງ. ໃນຕອນແລງກໍມີພິທີວຽນທຽນເນື່ອງໃນວັນມາຄະບູຊາ, ທັງນີ້ກໍເພື່ອເສີມຂະຫຍາຍມູນເຊື້ອປະຫວັດສາດ, ຮີດຄອງປະເພນີອັນດີງາມຂອງຊາດລາວ ໃຫ້ສາກົນໄດ້ຮັບຮູ້, ພ້ອມທັງເປັນການດຶງດູດນັກທ່ອງທ່ຽວມາທ່ຽວງານດ້ວຍ. ອັນນີ້ກໍຄືເນື້ອໃນຂອງຂ່າວເນາະ ທີ່ວ່າເປັນການເປີດງານຢ່າງເປັນທາງການໃນມື້ວານນີ້ ຢູ່ທີ່ວັດພູຈຳປາສັກ ຢູ່ທາງພາກໃຕ້ ກໍຄືແຂວງຈຳປາສັກເນາະ. ເຊິ່ງວ່າຕອນນີ້ເປີດຢ່າງເປັນທາງການແລ້ວ, ທ່ານໃດທີ່ວ່າສະດວກຢູ່ໃກ້ຄຽງ ກໍສາມາດທີ່ຈະເດີນທາງໄປຮ່ວມງານໄດ້. ປີນີ້ຖືວ່າຈັດຂຶ້ນຍິ່ງໃຫຍ່ກວ່າທຸກປີ ແລະກະປີນີ້ອາກາດຄ່ອນຂ້າງທີ່ຈະດີ ເໝາະສົມກັບການໄປທ່ຽວຊົມ ເພາະວ່າອາກາດບໍ່ຮ້ອນຫຼາຍ. ຖ້າວ່າອາກາດໜາວກໍບໍ່ດີ, ອາກາດຮ້ອນກໍບໍ່ດີ, ເຊິ່ງວ່າໃນປັດຈຸບັນຖືວ່າເໝາະສົມ, ອາກາດກຳລັງເຢັນ. ທ່ານໃດທີ່ວ່າຢູ່ໃກ້ຄຽງສາມາດທີ່ຈະໄປທ່ຽວງານໄດ້ ເພາະວ່າງານຈະຈັດມື້ນີ້ເປັນມື້ກາງເນາະ, ມື້ອື່ນກໍເປັນມື້ຕັກບາດ ແລະກະຈະມີການວຽນທຽນໃນຊ່ວງຄ່ຳ ແລະກະຈົບພິທີ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວເນາະ ກໍຄືຢູ່ທີ່ນະຄອນຫຼວງພະບາງໄດ້ຮັບມາດຕະຖານເມືອງທ່ອງທ່ຽວສະອາດຂອງອາຊຽນປະຈຳປີ 2026. ອັນນີ້ກໍເປັນອີກໜຶ່ງຄວາມພາກພູມໃຈຂອງເມືອງທ່ອງທ່ຽວຢ່າງຫຼວງພະບາງ. ທ່ານປະລິນຍາເອກ ນາງ ສຸດາພອນ ຄົມທະວົງ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວຂອງແຂວງຫຼວງພະບາງ ພ້ອມດ້ວຍຄະນະ ເຂົ້າຮ່ວມຮັບລາງວັນມາດຕະຖານການທ່ອງທ່ຽວຂອງອາຊຽນ ໃນງານມະຫະກຳການທ່ອງທ່ຽວອາຊຽນ ຫຼືວ່າ ASEAN Tourism Forum 2026 ທີ່ເມືອງເຊບູ ປະເທດຟີລິບປິນ ໃນລະຫວ່າງວັນທີ 25 ວັນທີ 31 ມັງກອນ 2026. ສະເພາະມາດຕະຖານເມືອງທ່ອງທ່ຽວສະອາດ 2026 ຫາ 2028 ຫຼືວ່າ ASEAN Clean Tourist City Standard ເນາະ ກໍຄືທີ່ນະຄອນຫຼວງພະບາງໄດ້ຮັບໃນປີນີ້ ແມ່ນເປັນຄັ້ງທີສາມ ນັບຕັ້ງແຕ່ປີ 2018 ເປັນຕົ້ນມາ, ດ້ວຍຄະແນນສະເລ່ຍຢູ່ທີ່ 87.96 ເປີເຊັນ ຈາກການປະເມີນເຈັດຕົວຊີ້ບອກຫຼັກ. ໃນນີ້ມີສາມຕົວຊີ້ວັດ, ໂດຍສະເພາະແມ່ນການຄຸ້ມຄອງເລື່ອງຂອງສິ່ງແວດລ້ອມ ແລະ ກໍບັນຫາດ້ານຄວາມສະອາດ ແລະ ການຈັດການສິ່ງເສດເຫຼືອ, ແລະ ກໍພວກເຮົາຕ້ອງໄດ້ສືບຕໍ່ເອົາໃຈໃສ່ແກ້ໄຂບັນຫາ ແລະ ກໍມີການປັບປຸງໃຫ້ດີຂຶ້ນໃນຊຸມປີຕໍ່ໜ້າ ເພື່ອເຮັດໃຫ້ນະຄອນຫຼວງພະບາງຂອງພວກເຮົາກາຍເປັນເມືອງທ່ອງທ່ຽວທີ່ສະອາດຂອງອາຊຽນຢ່າງແທ້ຈິງ. ອັນນີ້ກໍຄືອີກໜຶ່ງລາງວັນເນາະ, ເຊິ່ງວ່າເລື່ອງນີ້ທຸກຄົນຕ້ອງໄດ້ມີສ່ວນຮ່ວມນຳກັນ ເພື່ອໃຫ້ລາງວັນນີ້ໄດ້ມາອີກໃນປີຕໍ່ໆໄປ. ສຳຄັນທີ່ສຸດກໍແມ່ນບໍລິສັດທ່ອງທ່ຽວ ຫຼືວ່າບໍລິສັດທົວ ຕ້ອງໄດ້ແນະນຳນັກທ່ອງທ່ຽວເພີ່ມເຕີມເນາະ, ກໍຄືນັກທ່ອງທ່ຽວຂອງຕົນ ຈົ່ງຊ່ວຍກັນຮັກສາຄວາມສະອາດຮ່ວມກັນດ້ວຍເນາະ. ແລະ ບັດນີ້ມາເບິ່ງອີກໜຶ່ງຄວາມພາກພູມໃຈ ກໍຄືຫໍພິພິທະພັນແຫ່ງຊາດຂອງຫຼວງພະບາງ ໄດ້ຮັບລາງວັນການທ່ອງທ່ຽວແບບຍືນຍົງຂອງອາຊຽນ. ທ່ານປະລິນຍາເອກ ນາງ ສຸດາພອນ ຄົມທະວົງ ຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວຂອງແຂວງຫຼວງພະບາງ ພ້ອມດ້ວຍຄະນະໄດ້ເຂົ້າຮ່ວມຮັບລາງວັນມາດຕະຖານການທ່ອງທ່ຽວຂອງອາຊຽນ ໃນງານມະຫະກຳການທ່ອງທ່ຽວອາຊຽນ ຫຼືວ່າ ASEAN Tourism Forum 2026 ທີ່ເມືອງເຊບູ ປະເທດຟີລິບປິນ ໃນລະຫວ່າງວັນທີ 25 ຫາວັນທີ 31 ມັງກອນ 2026. ສຳລັບລາງວັນການທ່ອງທ່ຽວແບບຍືນຍົງອາຊຽນ ຫຼືວ່າ ASEAN Sustainable Tourism Awards ຜະລິດຕະພັນການທ່ອງທ່ຽວໃນເຂດຕົວເມືອງ ໃນຫົວຂໍ້ຈຸດໝາຍປາຍທາງການທ່ອງທ່ຽວທີ່ເປັນມິດກັບສິ່ງແວດລ້ອມ ທີ່ໄດ້ຮັບໃນປີນີ້ແມ່ນຫໍພິພິທະພັນແຫ່ງຊາດຫຼວງພະບາງ ສາມາດຍາດໄດ້ ເຊິ່ງດ້ວຍຄະແນນສະເລ່ຍກໍຄື 92.72 ເປີເຊັນ ຈາກການປະເມີນຫ້າຕົວຊີ້ບອກຫຼັກ. ໃນນີ້ມີຕົວຊີ້ວັດຍ່ອຍທີ່ຍັງຕ້ອງໄດ້ປະຕິບັດ ແລະ ກໍປັບປຸງ ເປັນຕົ້ນແມ່ນການສົ່ງເສີມການມີສ່ວນຮ່ວມຂອງທຸກພາກສ່ວນ ເຂົ້າໃນການປົກປັກຮັກສາສິ່ງແວດລ້ອມ, ຄວາມເປັນລະບຽບຮຽບຮ້ອຍ ແລະ ວັດທະນະທຳທ້ອງຖິ່ນ, ການສ້າງຕັ້ງພະນັກງານນຳທ່ຽວພື້ນທີ່ສະເພາະ, ການສ້າງເຄື່ອງທີ່ລະນຶກ ແລະ ການຈັດການຂີ້ເຫຍື້ອ ແລະ ການນ້ຳເປື້ອນ. ອັນນີ້ກໍຄືເນື້ອໃນຂອງຂ່າວເນາະ. ນີ້ເປັນອີກໜຶ່ງມາດຕະຖານເລື່ອງຂອງການກາຣັນຕີເລື່ອງຂອງມາດຕະຖານການທ່ອງທ່ຽວຂອງເມືອງຫຼວງພະບາງ ກໍຄືຂອງລາວເຮົາ ກໍຄືມັນເປັນອີກໜຶ່ງຄວາມພາກພູມໃຈ. ຈັ່ງໃດກໍຕາມ ຊ່ວຍກັນມີສ່ວນຮ່ວມ ແລະ ກໍປົກປັກຮັກສາຊັບສົມບັດທີ່ວ່າເຮົາມີ ເພື່ອດຶງດູດນັກທ່ອງທ່ຽວຕ່າງຊາດເຂົ້າມາໃຫ້ບ້ານເຮົາຫຼາຍໆ ແລະ ກະຈະເຮັດໃຫ້ເສດຖະກິດຂອງບ້ານເຮົາດີຂຶ້ນຢ່າງແນ່ນອນເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.